ຄຳແລກຂອງຂ້ອຍ ເພິ່ນແລ່ນລົງມາຮ້ອງໄຫ້ກອດຂ້ອຍ ແລ່ນໜີທັນບໍ່ລະນີ້ຂ້ອຍ ເດັກຄົນຢູ່ນັ້ນຫົວກັນເບິດເລີຍ ຄົນຢູ່ນັ້ນຫົວກັນເດີ. ເອີຍ ເຂົາໜີຈ້ອຍເລີຍ. ຕອນເຫັນດຽວທຳອິດບໍ່ນີ້? ຕອນມາເຈີດຽວຄັ້ງແລກ. ເຄີຍລົມໃນໂທລະສັບ ແຕ່ວ່າບາງຄັ້ງເຮົາກໍໃສ່ຟິວເຕີເດ້ ຖ້າເຮົາແບບໜ້າເຮົາແບບຮູ້ສຶກວ່າ ໂອ້ ຄືດຳແຮງ ແລ້ວກໍໃສ່ຟິວເຕີ. ແຕ່ໜ້ອຍເທື່ອທີ່ໃສ່ຟິວເຕີ ເພາະວ່າ ແຕ່ເພິ່ນນັ້ນມາກາງຄືນ ເພິ່ນບໍ່ເຫັນ. ກໍເມືອບໍ່ໄດ້ແລ້ວເນາະ ມາກາງຄືນ. ຈື່ໄດ້ຢູ່ ຕູ້ຈະເຕັມລົດນະ ລົດໃຜ ລົດອາຄານອນເນາະ. ເອົາລົດຢູ່ບ້ານນາດີບໍ່ໄປ? ລົດນາຄຳ ເອົາຢາງລົດເຂົາ. ເອົາເຄື່ອງເອົາພຽງມາພ້ອມເລີຍ. ບໍ່ ຫອບຕູ້ມາເລີຍ. ໂອ້ຍ ມາຫອບ ມາຈະລົດຮຸ່ນໃດຢາງແຕກອະ ມາຫົກລໍ້ໜຶ່ງອະ ຫົກລໍ້ໜຶ່ງມາໃສ່ຮຸ່ນໃດ ເຈົ້າຄິດວ່າຮຸ່ນໃດຢາງແຕກອະ? ທາງ FC ທີ່ຕິດປານອັນກວ່າຮອດຊີຣີເກົາຫຼີ ກວ່າຮອດຊີຣີເກົາຫຼີເຈົ້າວ່າ. ແລ້ວກໍອາບນ້ຳອີ່ຫຍັງແລ້ວ ມັນມີຢູ່ໃສ ມີແຕ່ຢູ່ໃນນິຍາຍແຫຼະ. ໂທຫາແລ້ວ ຮອດໃສລະ ຕອນນີ້ລົດຢາງແຕກວ່າ ຮອດບ້ານນາຄຳ. ໂອ້ ເຮັດຈັ່ງໃດວະ ຈົນຕຶບຕັບຕຶບຕັບ ປານເຮົາລຸ້ນແຮງຕອນນັ້ນແບບ ຢ່າເວົ້າແຕ່ຜູ້ນີ້ລຸ້ນເນາະ ເບິດບ້ານລຸ້ນ ໃຜກໍຍັງບໍ່ໄດ້ນອນຈັກໂມງ. ໄດ້ຈັກຫາເບິ່ງ ໃຜກໍລະງືດຢູ່ເຕັມ ເຂົາວ່າ ຜູ້ບ່າວຈອຍມາໄດ້ມື້ນີ້ ແລ້ວວ່າບໍ່ໄດ້ນອນເລີຍນະ ຈົນເຕັມເບິດເຮືອນແມ່ເຖົ້າຫັ້ນ ເຮືອນແມ່ເຖົ້າ ເຮືອນອາວຊາຍ ພໍ່ເຖົ້າຊາຍຫຍັງເຕັມ ຄົນເຕັມເລີຍ. ເບິດບ້ານເລີຍເນາະ ມາເບິ່ງ. ບັດມາເບິ່ງແລ້ວກະເຫັນແລ້ວນີ້ ເປ້ ວ່າຄືສູງແທ້ວ່າຊັ້ນ. ອ້າຍນີ້ບັກຂາວເດ້ເນາະ. ເພິ່ນມາແຕ່ເຮືອໃໝ່ເດ້. ລາວເປັນຄົນຂາວ ເຫັນບໍ່ ເຮົາໄປເຈີທຳອິດເນາະ ຜູ້ນີ້ລະວ່າແປກກວ່າໝູ່ໃນບ້ານນີ້ວ່າ ຄືຊິຫຼໍ່ກວ່າໝູ່ແທ້ວ່າ ມາປະສົມປູນຢູ່. ຂາວແລ້ວວ່າສູງ ແບບຕຸ້ຍໆແດ່ເດ້ ມີຊີ້ນມີໜັງໃນຕອນນັ້ນເນາະ ແບບ ເພິ່ນເຕັມເດ້ ເພິ່ນ ບໍ່ສົມກັບອີ່ຈອຍເລີຍເນາະ ວ່າຊັ້ນ. ໄປບ້ານເວົ້າ ບໍ່ສົມກັບອີ່ຈອຍ ແລ້ວອີ່ຈອຍວ່າຂີ້ຮ້າຍ ເຕ້ຍກໍເຕ້ຍຫັ້ນນະ. ເຮົາກໍ ໂອ້ ຢ່າເວົ້າແບບນັ້ນແມ່ ວ່າຈັ່ງໃດ ຈັ່ງໃດເຂົາຊິໜີປະເຮົາເດ້. ເຮົາກໍເນາະລຸ້ນແຫຼະ ເຮັດຈັ່ງໃດເດ້. ນ້ອງລ້າງຈານໃຫ້ແດ່. ບໍ່ຕ້ອມເດ້ ຕອນມານີ້ ຄັນສົມມຸດວ່າບໍ່ຕົງປົກນີ້ຊິກັບບໍ່ ບໍ່ຕ້ອມ? ໂອ້ ກໍບໍ່ນັ້ນດອກ ເຮົາກໍອັນນັ້ນ ເອົາຈານບ່າວຕຽງໃຫ້ນ້ອງແດ່ ດຽວຊິເອົາເຄ້ກໃສ່. ທີ່ຈິງກໍບໍ່ໄດ້ວ່າຊິຕົວະໃຫ້ອື່ນເນາະ ໃນຮູບກໍໄດ້ ກໍເຫັນຕົວຈິງຢູ່. ອັນນ້ອງມີໂທລະສັບຈອຍ ລ້າງແລ້ວເນາະ ອັນນີ້ ກິນແລ້ວບໍ່ກິນດອກ. ອັນນີ້ເຮົາໃຫ້ບ່າວຕຽງ ອັນນີ້ຂອງຂ້ອຍກັບບ່າວມຸກ. ໄວ້ໃຫ້ນ້ອງພອຍນັ້ນໄດ໋. ໃຫ້ນ້ອງພອຍນີ້ເດີ. ແມ່ນ ນ້ອງພອຍຊິມາ ກິນໂລດເຮົາຍັງ ອັນໂຕນັ້ນ ອັນນັ້ນຮຽນເພິ່ນນະ ຫ້າຄົນ. ດຽວອັນໄວ້ນີ້ ເດັກນ້ອຍ ເດ້ ເອົາໂຕນີ້ກໍໄດ້ ເ ດັກນ້ອຍບໍ່ເຄີຍເນາະ ເດັກນ້ອຍບໍ່ເຄີຍກິນວ່າໄປ. ໂອ້ ຕອນມາຂີ່ລົດຫຍັງ? ຂີ່ລົດຮຸນໄດຫັ້ນບໍ? ເຂົາເຈົ້າໄປຮັບບໍ? ຢູ່ເທິງ ງານເຂົາໄປຮັບ ແຕ່ວ່ານ້ອງຫາບໍ່ໄດ້ໄປ. ລົດຢູ່ບ້ານນີ້ໄປຮັບ? ບໍ່ ຈ້າງລົດຢູ່ບ້ານ. ມາລົງລົດມາປຸບ ປ້າ ຫຼໍ່ແທ້. ອັນນີ້ແຫຼະບໍ່ໄດ້ປໍເດ້ ກອດດຽວ. ອັນນີ້ຂອງແທ້. ອ້າຍຈື່ໄດ້ບໍ່ ຄັນໄດແມ່ນະ ຄັນໄດ ແລ່ນລົງມາເລີຍ ລົງສອງຄັນ ຄັນທີສາມມັນໂດດລົງເລີຍ ແລ້ວກອດ. ນ້ອງ ນ້ອງ ອີກຈັກໜ້ອຍໜຶ່ງ ລ້າງໃຫ້ແດ່. ຢຽບແຕ່ສອງຄັນນັ້ນນະ ແລ້ວກໍໂດດລົງເລີຍ ແລ້ວກໍຄັນວ່າມີແນວຂວາງໜ້າຂວາງຕາຊິຢ້ານ ຕຳໄປເລີຍ ຕຳໄປເລີຍແບບນັ້ນ. ຄຳແລກຂອງຂ້ອຍ ເພິ່ນແລ່ນລົງມາຮ້ອງໄຫ້ກອດຂ້ອຍ ແລ່ນໜີທັນບໍ່ລະນີ້ຂ້ອຍ ເດັກຄົນຢູ່ນັ້ນຫົວກັນເບິດເລີຍ ຄົນຢູ່ນັ້ນຫົວກັນເດີ. ຢອກຕິ ຄຳນັ້ນນະ. ບໍ່ຮູ້ແຫຼະ ຈຸດ ແລ່ນ ແລ່ນໜີທັນບໍ່ ແລ່ນບໍ່ທັນແລ້ວເນາະ ເພາະວ່າເຂົາກອດໄວ້ແລ້ວ. ກອດໄວ້ແລ້ວ. ເອົ້າ ອັນນີ້ບໍ່ ຄົນນີ້ບໍ່ ຂ້ອຍແລ່ນໜີທັນບໍ່ນີ້ ນັ້ນລະ ຄົນຢູ່ນັ້ນຫົວກັນຈົນ ກໍເສຍດາຍເດີພີ່ນ້ອງ ເສຍດາຍທີ່ແບບບໍ່ຕຽງ ບໍ່ຕຽງກໍໄປ ອັນ ເຂົາເອີ້ນວ່າໄປ ມື້ນັ້ນບໍ່ຕຽງບໍ່ຢູ່ບໍ່? ບໍ່ ໄປສາລະວັນ ໄປສາລະວັນມາບໍ່ທັນແລ້ວ ເພິ່ນໂທຫາ ອັນນັ້ນ ເຮົາຜູ້ທີ່ໄປຮອດ ໄປຮອດສາລະວັນ ມາເພິ່ນວ່າບໍ່ຕຽງມາໄດ້ບໍ່? ໂອ້ ແລ້ວແຫຼະ ບາດນີ້ 400 ກິໂລ ຈາກສາລະວັນມາພີ້ 400 ຫຼັກ. ແມ່ນແຫຼະ. ກໍຄິດວ່າຢາກໄປຮັບໄປນັ້ນເພິ່ນຢູ່ໄດ໋. ໂອ້ ມາລົດຫົກລໍ້ເນາະ ເຈົ້າຄິດເບິ່ງວ່າລົດຫົກລໍ້ແລ້ວບໍ່ເຄີຍມີໃຜຂົນມາເຕັມລົດຫົກລໍ້ເນາະ. ຕູ້ກໍມາຕອນນັ້ນເລີຍບໍ່ ຕູ້? ແມ່ນ. ມາທ່ຽວດຽວເລີຍ. ແລ້ວກໍແບກລົງເຮືອອີກເດ້ ເໝົາເຮືອລຳໜຶ່ງເລີຍ ເໝົາເລີຍ ເໝົາເຮືອເລີຍ. ເໝົາຄວາມມາເທົ່າໃດເສຍຕູ້ ຄ່າຕູ້ນະ? ແບບເຮົາຜູ້ເປັນເຈົ້າຕົວນີ້ຍັງແບບລຸ້ນວ່າ ຊິເຮັດຈັ່ງໃດຈັ່ງໃດນະ. ຮະ? ຮະ? ແມ່ນຫຍັງ? ບໍ່ໄຫວແລ້ວ ອີ່ມແລ້ວ. ຍັງ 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 ຍັງ. ໂອ້ ນ້ອງພອຍກຳລັງຍ່າງໄປພຸ້ນ. ໂອ້ຍ ຕົກໃຈກະດຽວແມ່ນຫຍັງ ນີ້ກະດຽວແມ່ນອີ່ສັງ ເຫຼີ. ໂອ້ ໄປ ມື້ແລກ ອັນນີ້ຖາມເລີຍເນາະ ເພາະວ່າບໍ່ທັນໄດ້ຖາມເລີຍພີ່ນ້ອງ ບໍ່ທັນໄດ້ຖາມຈັກເທື່ອ. ຍ້ອນ ຍ້ອນ ຍ້ອນຄວາມຫຼັງກ່ອນ. ທີ່ຈິງແທ້ເຮົາກໍບໍ່ທັນໄດ້ເລົ່າ ບໍ່ທັນໄດ້ເລົ່າຄືນດອກ ມີແຕ່ເອົາຕອນມາເຈີກັນ ຕອນບໍ່ທັນເຈີ ຕອນມາເຈີກັນແລ້ວ ກັບຕອນໄປສົ່ງໄປຮັບຫັ້ນນະ. FC ກໍຊິຮູ້ດອກ ຢູ່ໃສນ້ອງພອຍ? ເສຍດາຍຢູ່ ຄັນບໍ່ຕຽງຢູ່ ບໍ່ຕຽງຊິຖ່າຍຄລິບໄວ້ ເນາະ. ອາຍເດ້ອາຍເດ້. ຖ່າຍຄລິບໄວ້ໃຫ້ມັນຄັກໆຫັ້ນນະ. ແລ້ວຄິດບໍ່ວ່າຊິນອນບ້ານເຂົາຈັ່ງໃດເນາະ? ບໍ່ຢ້ານກອງຫຼອນບໍ່ຕອນນັ້ນ? ເອົາ ບໍ່ມາແທ້ ບໍ່ຮູ້ເລື່ອງກົດໝາຍບ້ານເມືອງຫຍັງເລີຍ ບໍ່ຮູ້ຫຍັງເລີຍ. ຄິດວ່າຄືຊິເປັນປົກກະຕິລະ ຄືແບບ ຄືເຮົາໄປ ຢູ່ໄທເລີຍເນາະ. ວ່າຢູ່ໄທດອກ ເຮົາໄປມາຫຼາຍ ມາທຸກປະເທດລະຊະ. ບໍ່ໄດ້ເຄີຍຄິດເລື່ອງນີ້ ແລ້ວກໍບໍ່ຢ້ານອີກຢູ່ຫັ້ນນະເນາະ. ບໍ່ໄດ້ຄິດເລີຍລະ ຕອນນັ້ນຍ້ອນວ່າບໍ່ໄດ້ຄິດເລື່ອງວ່າຊິມີແບບນີ້ເລີຍ. ເພິ່ນເຫັນ ແລ້ວມານອນຄືນແລກເປັນຈັ່ງໃດ? ບ່ອນນອນກໍພໍນອນຢູ່ບໍ່? ແໝ ກໍບໍ່ໄດ້ຊີຣຽສຢູ່ແລ້ວເນາະ ເພາະວ່າຄືໄປຂະເໝນນະ ນອນຈັ່ງຊີ້ກໍນອນເນາະ. ບໍ່ ເຖິງມັນຫັ້ນນະ ຜູ້ສາວຕ້ອງອະນາໄມເຮືອນກ່ອນນີ້ນະ ຮົກເອົາແທ້. ນ້ອງສາວ ມາຄືນແລກນອນເຮືອນໃຜ? ນອນກັບສາວຈອຍເລີຍ ນອນເຮືອນດິນຫັ້ນແມ່ນບໍ່? ແມ່ນ. ມາກໍນອນນຳກັນເລີຍ ນະ. ໂອ້ ກອດເບິດຄືນແລ້ວເນາະ. ໂອ້ ຢ້ານບໍ່ໄດ້ນອນ. ແທ້ ເຊື່ອບໍ່ຕຽງໂລດ. ຈັ່ງຊີ້ເນາະ ຕອນແລກໆນະ ກໍປຶກສາກັບນາຍບ້ານເພິ່ນ ກໍມີນາຍບ້ານລອງ ນາຍບ້ານສາຍນະ ເວົ້າວ່າ ຄັນສົມມຸດວ່າ ງານອ້າຍຕ້ອມເພິ່ນມາ ອ້າຍຕ້ອມເພິ່ນມາ ເພາະວ່າເຂົາຮູ້ຈັກຕັ້ງແຕ່ບໍ່ທັນມາ ເພາະວ່າ ແບບ ຝາກຫັ້ນຝາກນີ້ມາ ຝາກນັ້ນຝາກນີ້ ແລ້ວກະແບບເວລາໂທກະອ້າຍເພິ່ນຈະລົມນຳຜູ້ນັ້ນຜູ້ນີ້ຫັ້ນນະ ແລະ ບັດມາປຸບ ແລ້ວກະນ້ອງກະຍ່າງໄປຖາມນາຍບ້ານວ່າ ຖ້າສົມມຸດເນາະວ່າອ້າຍເພິ່ນມານີ້ ໃຫ້ນອນຢູ່ໃສຫັ້ນນະ ແບບນອນຢູ່ບ້ານນີ້ບໍ່ ຫຼືວ່າໃຫ້ໄປນອນໂຮງແຮມ ຫຼືວ່າໄປນອນຢູ່ໃສຫັ້ນນະ ຫຼືວ່ານອນເຮືອນນາຍບ້ານ. ນ້ອງກໍຖາມວ່າ ເຂົາລະເວົ້າ ອັນນີ້ກໍຂໍອະນຸຍາດເນາະ ແບບຄຳບໍ່ສຸພາບ ໂຕຊິໃຫ້ນອນເຮັດຫຍັງຢູ່ບ້ານຄົນອື່ນ ໂຮງແຮມຫັ້ນນະ ໂຕກໍນອນນຳໂຕແລ້ວເນາະ ມາຫາໂຕຫັ້ນນະ. ເຮົາລະວ່າ ບໍ່ວ່າ ວ່າເຮົາ ກໍບໍ່ຜິດບໍ່ວ່າ ຜິດຫຍັງ ຢ່າໄປຫຼາຍເດ້ ຢ່າໄປໃຫ້ມັນໄປນອນບ່ອນອື່ນຫັ້ນນະ ແບບເຂົາລະບໍ່ໃຫ້ໄປນອນບ່ອນອື່ນ ບໍ່ໃຫ້ນອນເຮືອນໃນບ້ານ ເຂົາເຈົ້າຊິແຮ່ງເປັນຫ່ວງ ລາວ ໃຫ້ໄປນອນກັບເຮືອນເຮົາເລີຍຫັ້ນນະ. ຖືວ່າເປັນການແນະນຳຂອງການຈັດຕັ້ງເລີຍ. ເຮົາກໍເລີຍວ່າ ກໍບໍ່ແມ່ນວ່າ ປຸບແລ້ວມາ ເຮົາກໍຖາມ ເອົາໂຄມອີກຄົນໜຶ່ງໄດ້ ໃຫ້ບ່າວມຸກ ຂອງບ່າວມຸກລາວມີຈອກ ເຮົາເຮັດຈອກ ແລ້ວເຮົາຢູ່ມາ 3 ເດືອນເນາະ ກ່ອນອັນທີ່ເຮົາຊິເຮັດງານແຕ່ງເນາະ 3 ເດືອນນັ້ນແຫຼະ. ຫຼັງຈາກນັ້ນມາ ກໍມາເຮັດງານແຕ່ງ ແຕ່ວ່າມາມື້ແລກນີ້ ວຽກທີ່ເພິ່ນເຮັດນະ ເພິ່ນເຮັດຫຍັງກ່ອນໝູ່? ງານຕື່ນເຊົ້າມາເນາະ ເພິ່ນກໍຈະອອກໄປເບິ່ງເຮືອນກ່ອນ. ອໍ ອອກໄປເບິ່ງເຮືອນ ແລ້ວກໍມາປະສົມປູນຊ່ອຍພໍ່ເຖົ້າສາຍ. ບໍ່ແມ່ນມື້ອ້າຍມາ ມື້ອ້າຍມານີ້ຫຼາຍມື້ແລ້ວເນາະ. ແມ່ນ ຫຼາຍມື້ແລ້ວ ແລ້ວຕອນເຊົ້ານີ້ ແລ້ວກໍເພິ່ນກໍຕື່ນ ເພິ່ນກໍຈະ ຕອນເຊົ້ານີ້ເພິ່ນຕື່ນມາແລ້ວເພິ່ນຈະເຮັດກັບເຂົ້າກັນໄດ້ຕອນນັ້ນ. ໂອ້ ມັນ ອັນນີ້ ແຕ່ວ່າລາວເຮັດກັບເຂົ້າທຸກມື້ອີ່ຫຼີຕອນ ແມ່ນ ຊຸດນັ້ນນະ. ເພາະວ່າຄົນອື່ນເຮັດນະ ມັນຈະບໍ່ຄ່ອຍຖືກໃຈລາວນະ ແບບ ຄາວນະ ມັນຄາວ ອາຫານເຮົາ ແມ່ນ ຟັງເວົ້າ ຄົນອື່ນເຮັດອາດຈະລັງກຽດ ເຫັນ ເຫັນບໍ່ ສັງກະສີຫຍັງກໍເປັນ ລາວບໍ່ໄດ້ລັງກຽດ ເຮົາເຫັນລາວແລ້ວເຮົາແບບພູມໃຈ ເອ ແບບລາວຄົນໄທ ລາວບໍ່ໄດ້ລັງກຽດ ເຮືອນນີ້ແມ່ຝົນຕົກມື້ນັ້ນ ຈັກຊິຊ່າງ ແຍະເລີຍແມ່ນບໍ່ ເລະເລີຍ ລາວເຮັດກິນ ຈັກຫຍັງແຊບ ຈັກນ້ຳຝົນ ຈັກນ້ຳ ເພາະວ່າບໍ່ເຄີຍເຫັນໃຜຊ່ຳອ້າຍຕ້ອມ. ອັນນີ້ບໍ່ແມ່ນຍ້ອງເອົາ ເຄີຍເຫັນໃນເມືອງເຂົາມັກລັງກຽດເນາະ ມີແຕ່ຄົນຢູ່ວຽງຈັນ ເຂົາເຫັນແນວສົກກະປົກ ເຂົາກໍບໍ່ຢາກກິນ ອັນນີ້ເຮັດ ແລ້ວກໍກິນພ້ອມ. ກໍມັນ ທີ່ຈິງມັນກໍບໍ່ໄດ້ກ່ຽວວ່າເຮົາເປັນຄົນຢູ່ໃສ ຄົນປະເທດໃດ. ແມ່ນ ມັນຂຶ້ນກັບຄົນ. ມັນແລ້ວແຕ່ຄົນ ມັນແລ້ວແຕ່ຄົນອີ່ຫຼີ ໄປຕິດບັນທັດຖານອີ່ຫຍັງ ມັນແລ້ວແຕ່ຄົນວ່າຊິເປັນແບບໃດເນາະ ນິໄສຄືຄົນຊິຊົ່ວຊິດີ ບໍ່ໄດ້ຂຶ້ນກັບວ່າເຈົ້າເປັນຄົນຢູ່ໃສບ່ອນໃດ ມັນຂຶ້ນກັບຄົນອີ່ຫຼີ ໂຕນີ້ນະ. ຄືບ່າວຕ້ອມນີ້ ຕອນມາແລກໆນີ້ ຄັນວ່າຊິອອກຈາກບ້ານມື້ໃດ ເດັກນ້ອຍໄຫ້ແຊວໆ. ຈັກແມ່ນຕິດຫຍັງແຫ່ເບິດບ້ານເນາະ ຕອນນັ້ນນະ ມານີ້ ໂອ້ ເດັກນ້ອຍແຫ່ຕາມຫຼັງເລີຍ. ຢ່າວ່າເຖາະ ເດັກນ້ອຍຊິໄປໂຮງຮຽນກໍບໍ່ໄປເດ້ ຕ້ອງໄປຫາຂ້ອຍກ່ອນ ໄປສ່ອງໜ້າປະຕູໝົດເລີຍ ເປີດປະຕູແງ່ມາ ນຶກວ່າຊິຕົກໃຈ ມັນມີແຕ່ລູກກະຕາເຕັມປະຕູເລີຍ ຈົນລົ້ນປະຕູອະ. ໂອ້ 7 ໂມງແລ້ວ ບາງມື້ເຮົານອນຕື່ນສວຍ 9 ໂມງ ເດັກນ້ອຍຈົນເຕັມເຮືອນເນາະ. ໂອ້ ຕອນນັ້ນມາແລ່ນກອດປຶບເລີຍແມ່ນບໍ່? ແມ່ນ. ຈະໄດ້ຖ່າຍພໍດີຄັກເລີຍເນາະ ບ່າວຕຽງເນາະ ຄັນເຈົ້າຢູ່ຖ່າຍເນາະ ຄັກເລີຍ ຊັອດໆ. ໂອ້ ຄັນບ່າວຕຽງຢູ່ຫັ້ນນະ ບ່າວຕຽງຊິໄປຮັບຕັ້ງແຕ່ເຮືອພຸ້ນ ໄປຮັບຢູ່ແລ້ວ. ບ່າວຕຽງລາວບໍ່ບອກໃຫ້ບ່າວຮິບຖ່າຍເນາະ ບ່າວຮິບລາວກໍໄປເນາະ ບ່າວຮິບກັບອາຈານພອນໄຊ ແລ້ວລາວເປັນຄົນໄປຮັບ. ຕອນນັ້ນບ່າວຕຽງໄປຄົນດຽວ ໄປກັບບ່າວຕ້ອຍ ໄປອັນນ່າ ພໍດີຖືກໄປສາລະວັນນະ ໄປອັນຊົນເຜົ່າຕາໂອຍເດ້ ໄປຖ່າຍທຳອັນລຳປືບເຂົາເຈົ້ານະ ກໍເລີຍອັນບໍ່ໄດ້ອັນມາຮັບເພິ່ນ. ກະທີ່ຈິງເຮົາກໍບໍ່ໄດ້ຄິດວ່າເລື່ອງລາວແທ້ເຮົາມັນຊິມີຄົນຕິດຕາມໃຫຍ່ໂຕມະໂຫລານປານນີ້ເດ້ເນາະ. ພວກເຮົາເຮັດກໍເຮັດຕາມມີຕາມເກີດຊື່ໆ ພວກເຮົາກໍນຳສະເໜີຕາມຄວາມເປັນຈິງ ບໍ່ມີຄຳວ່າຄອນເທັນເລີຍນະ ຄືທຸກສິ່ງທຸກຢ່າງ ຜົວເມຍເຂົາເຈົ້າຮ້າຍກັນຢູ່ ບ່າວຕຽງກໍຍັງຖ່າຍ. ບາງເທື່ອຈັກແມ່ນບໍ່ໄດ້ວ່າແຕ່ງ ນ້ອງຈ້ອຍຕ້ອງສີໜ້າຕ້ອງເຮັດແບບຊີ້ ບ່າວຕ້ອມຕ້ອງອາລົມມາແບບຊີ້ ຄືອາລົມຢູ່ໃນຄວາມເປັນຈິງລ້ວນໆເລີຍ. ຈ້າ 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 ຍາມຮ້າຍກໍຮ້າຍ ປະມານນັ້ນເນາະ. ໂອ້ ຜູ້ສາວມາ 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 ໂອ້ ຜູ້ສາວມາ ໂອ້ຍ ໂອ້ ໂທ້ ມາເດີ ມາເດີ ກິນຂ້າວ ກິນຂ້າວ. ນ້ອງພອຍ ນັ່ງຍາມມາກໍໄດ້ ໃຫ້ນ້ອງພອຍ ນ້ອງພອຍ ນ້ອງພອຍສາວນາດີ. ຢ່າຫັນຫຼັງນະ ພອຍຖ່າຍຄລິບ ບ່າວຕ້ອມກໍຊິປະມານນັ້ນແຫຼະພີ່ນ້ອງ ກ່ອນທີ່ຈະມາໃຊ້ຊີວິດເປັນຄອບເປັນຄົວແບບນີ້ນີ້ກໍບໍ່ແມ່ນຂອງງ່າຍເນາະ. ກໍຖືວ່າເປັນຄົນທີ່ໃຈເຖິງ ໃຈເຖິງໃຈກ້າອີ່ຫຼີ ເພາະວ່າກໍບໍ່ຕິເພິ່ນລະ ເພິ່ນກໍໄປຫຼາຍປະເທດ ໄປຫຼາຍບ່ອນ ເພິ່ນກໍຊິຮູ້ຫຼາຍສິ່ງຫຼາຍຢ່າງແລ້ວມາ ເວົ້າຄວາມຈິງເລີຍວ່າ ຖ້າຄົນບ້ານນອກເຂົ້າໄປໃນເມືອງນີ້ຄືຢ້ານເດ້. ຖ້າຄົນໃນເມືອງອອກມາບ້ານນອກນີ້ ຢ່າງນ້ອຍກໍຮູ້ຫຼາຍຢ່າງແລ້ວຫັ້ນນະ ມັນກໍຊິເປັນປະມານນັ້ນ. ກໍແລ້ວແຕ່ຄົນ ບາງຄົນມາກໍ ໂອ້ ບາງຄົນກໍຮັບບໍ່ໄດ້ກໍມີ. ແມ່ນໆໆ. ສິ່ງທີ່ນ້ອງຈ້ອຍຄິດແລກໆເລີຍວ່າ ເຂົາຊິຢືມກູ ງານ ຕອນທີ່ອ້າຍມາສຳພາດເນາະ ທຸກເທື່ອ ຄວາມຄິດຂອງນ້ອງນະ ຫົວຈະໃສ່ ຈະຄິດວ່າ ໂອ້ ຕອນແລງລາວຊິໂທມາຫາເຮົາຢູ່ບໍ່ຫັ້ນນະ. ຕອນອ້າຍມາສຳພາດຫັ້ນນະ. ແມ່ນ ເພາະວ່າໃນກ້ອງຫັ້ນນະ ແບບຂີ້ຮ້າຍແຮງຫັ້ນນະ. ເອົາ ບາງເທື່ອ ຊູມ ກໍຂີ້ຮ້າຍຫັ້ນນະ ບາງເທື່ອຊູມ ມັນເຫັນ ເຂົ້າໄປຈົນເຫັນຟ້ານະ. ເຮົາຄິດວ່າຕອນແລງລາວຊິໂທມາຢູ່ບໍ່ ແຕ່ສຸດທ້າຍແບບລາວມີສັນຍາ ລາວຈະໂທຫາຕະຫຼອດ. ຍັງໄຄແດ່ ລາວຍັງໂທຫາເຮົາຢູ່. ອັນຕອນນັ້ນເດ້ ຕອນອັນອ້າຍໄປມອບຄອມເນາະ. ແມ່ນ. ຕອນນັ້ນນ້ອງກໍຮູ້ອ້າຍຢູ່ບໍ່? ໄດ້ເບິ່ງຢູ່ບໍ່? ບໍ່ຮູ້ເນາະຕອນນັ້ນ. ມອບຄອມໂຮງຮຽນບໍ່? ມອບຄອມຢູ່ໂຮງຮຽນ. ບ່າວຕຽງກໍບໍ່ຮູ້ພີ່ນ້ອງເອີຍ ໄປແລ້ວແຫຼະ ໄປແລ້ວແຫຼະ ອີ່ຫຍັງກໍວ່າ ອັນນ່າ ຊາວບ້ານເນາະ ເລື່ອງອະດີດ ຊາວບ້ານວ່າ ເດ້ ອັນແຟນອັນໜຸ່ມໄທກໍດີ ໄດ້ຍ່າງມາເອື້ອຍລຸ້ຍ ເອື້ອຍລຸ້ຍມາຫຍັງດອກ ໜຸ່ມເສື້ອສີແດງໆ ມາເຮົາກໍ ອ່ະ ດຽວໄປຖ່າຍລາວກ່ອນເນາະ ຈັກໜ້ອຍວ່າ ໄປຖາມລາວປະມານ 3 ນາທີນີ້ ຈົນບອກຄັດ ຢຸດໄວ້ກ່ອນວ່າ ເອົາໄວ້ EP ຕໍ່ໄປວ່າຊັ້ນນີ້. ເພາະວ່ານ້ອງຈ້ອຍລາວຊິເປັນຄົນຊ່າງເວົ້າ ຊ່າງເວົ້າ ຊ່າງລົມ ແລ້ວກໍຄວາມໝາຍຄືເຮົາລົມຈາກຄວາມເປັນຈິງເນາະນ້ອງເນາະ ເຮົາລົມຈາກຄວາມເປັນຈິງ ມັນກໍບໍ່ມີຫຍັງຊິວ່າຕ້ອງເຂີນອາຍ ບໍ່ມີຫຍັງຈະຕ້ອງກະ ອັນ ກະເກະກະກະ ບໍ່ມີເລີຍຫັ້ນນະ ມັນກໍເລີຍເປັນທຳມະຊາດ ແລ້ວກະອັນນ້ອງສາວເພິ່ນຜູ້ໜຶ່ງຫາກໍແຕ່ງງານໄປ ແມ່ນ ກໍຄົນທີ່ເຂົ້າເຟຣມນຳເຮົາ ເຂົ້າຄລິບນຳເຮົາໃນມື້ນັ້ນ ນ້ອງຫຍັງເກາະ? ນ້ອງຄູນ ນ້ອງຄູນເນາະ ນ້ອງຄູນເພິ່ນໄປເຮັດວຽກຢູ່ວຽງຈັນ. ເອົາ ກໍຊິທົບທວນຄວາມຫຼັງໄວ້ສ່ຳນີ້ກ່ອນ. ບ່າວມຸກຫາກໍຮູ້ແລ້ວ ບ່າວມຸກ ບ່າວມຸກກໍຫາກໍ ແມ່ນໆ ພີ່ນ້ອງ ຫາກໍໄດ້ຍິນ ແຕ່ບ່າວຕຽງກໍຫາກໍໄດ້ຍິນຄືກັນ ແຕ່ກໍເພາະວ່າບ່າວຕຽງບໍ່ໄດ້ຢູ່ໃນເຫດການເນາະ ມາຢູ່ໃນເຫດການໃນຊ່ວງຫຼັງໆເນາະ ພີ່ ກໍບໍ່ເປັນຫຍັງພີ່ນ້ອງ ທຸກສິ່ງທຸກຢ່າງກໍມາເລົ່າຜ່ານພາບຄວາມຊົງຈຳ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ໃຫ້ຮູ້ວ່າພວກເຮົາ ຮັກແພງກັນ ໂດຍສະເພາະຄອບຄົວບ່າວຕ້ອມ ສາວຈ້ອຍ ກັບບ່າວຕຽງຄຳ ນາກາຍ ສ່ຳອ້າຍສ່ຳນ້ອງນັ້ນແຫຼະ ພໍແຕ່ວ່າບໍ່ໄດ້ເກີດຮ່ວມອຸທອນດຽວກັນຊື່ໆ. ແບບເດີມ ດຽວລາກ່ອນເດີບັດນີ້. ເອົາ ດຽວພວກເຮົາກະໄດ້ເຈາະໄວ້ສ່ຳນີ້ກ່ອນເນາະ ເອົາໄວ້ແຈ້ງຂ່າວດີໃນງວດໜ້າພີ່ນ້ອງເອີຍ. ຖ້າມື້ໃດມີຂ່າວດີແລ້ວຈັ່ງມາແຈ້ງປັນພີ່ປັນນ້ອງຟັງ. ຈັ່ງໃດກໍຝາກຕິດຕາມພວກເຮົາເນາະ ທັງບ່າວຕ້ອມ ສາວຈ້ອຍ ບ່າວຕຽງຄຳ ນາກາຍ ພ້ອມດ້ວຍທີມງານເນາະ ທັງເຂີຍນາດີ ນ້ອງພອຍ ຫາກໍມາເມື່ອກີ້ນີ້ເນາະ ແລ້ວກໍບ່າວມຸກ ບ່າວມຸກບ້ານນາເນາະ ກໍຂໍໃຫ້ໄດ້ຊູ້ໄດ້ແຟນໄວໆ. ໂອ້ຍ ຂໍໃຫ້ໄດ້ຊູ້ໄດ້ແຟນໄວໆ.